ອ້າວ ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການຖ່າຍຮູບຕິດບັດຕ່າງໆ, ບໍ່ວ່າຈະເປັນໃຊ້ເຂົ້າໃນການປະກອບເອກະສານເຂົ້າເຮັດວຽກ, ໄປຮຽນຕໍ່ ຫຼື ເອກະສານອື່ນໆທີ່ຈຳເປັນຕ້ອງມີຮູບຕິດບັດ 3x4 ແລະ ເຮົາເອງກໍບໍ່ຈຳເປັນຕ້ອງໄປເສຍເງິນໃຫ້ຮ້ານຖ່າຍຮູບອີກແລ້ວ. ແລະ ໃນຄລິບນີ້ເຮົາຈະມາສອນການສ້າງຮູບຕິດບັດ 3x4 ດ້ວຍຕົວເອງ ທີ່ທຸກຄົນກໍສາມາດເຮັດໄດ້. ຊັ້ນໄປຮັບເບິ່ງຮັບຊົມກັນເລີຍ. ເຊິ່ງແອັບທີ່ເຮົາຈະໃຊ້ມີພຽງແອັບດຽວເທົ່ານັ້ນ ກໍຄື PicsArt ເນາະ ແລະ ກໍສາມາດດາວໂຫຼດໄດ້ທີ່ໃຕ້ຄລິບ. ຂັ້ນຕອນທຳອິດຂອງເຮົາແມ່ນ ເຮົາໄປຄົ້ນຫາເສື້ອສູດມາກ່ອນ ແລະ ເຮົາກໍໄປຄົ້ນຫາກັນຢູ່ໃນ Google ເນາະ. ເຊິ່ງພິມຄຳວ່າ Suits for Men PNG ເນາະ ນີ້ຕາມພິມເຂົາເລີຍ. ສູດກໍແປວ່າເສື້ອສູດຫັ້ນແຫຼະເນາະ. ຖ້າວ່າເປັນຜູ້ຍິງກໍຕ້ອງເປັນ Suits for Women for Girl ກໍແລ້ວແຕ່ເນາະ, ແຕ່ເຮົາຂໍເປັນຜູ້ຊາຍ Suits for Men PNG ຄົ້ນຫາກັນເລີຍ. ນັ້ນ ໜ້າຕາມັນຈະປະມານນີ້ເນາະ. ມັນຈະມີຮູບເສື້ອສູດຕ່າງໆ ທີ່ເຮົາສາມາດດຶງເຂົ້າມາເຮັດເປັນຮູບໄດ້ນະ. ແລ້ວເຮົາກໍມາເລືອກຮູບທີ່ເຮົາຕ້ອງການເລີຍ ຕົວນີ້ ມັກແບບໃດກໍເລືອກເອົາຕາມໃຈເລີຍ. ແລະ ຂ້າພະເຈົ້າຈະເອົາຮູບໃດຮູບໜຶ່ງມາສາທິດເປັນຕົວຢ່າງ. ເອົາຕົວນີ້ເນາະ. ຖ້າວ່າເຮົາຢາກໄດ້ຮູບນີ້ ພຽງແຕ່ເຮົາກົດຄ້າງໄວ້ ແລ້ວມັນຈະເດ້ງ pop up ນີ້ຂຶ້ນມາ ແລ້ວກໍບັນທຶກຮູບເຂົ້າໄປໃນເຄື່ອງຂອງເຮົາແບບປົກກະຕິເລີຍ. ດຽວນີ້ເຮົາໄດ້ດາວໂຫຼດຮູບ PNG ຮຽບຮ້ອຍແລ້ວ. ເຮົາໄປເຂົ້າໃນໂປຣແກຣມ PicsArt ຕໍ່ ເພື່ອເຮົາຈະມາແກ້ໄຂຮູບ. ອ້າວ ກໍເຂົ້າໂປຣແກຣມ PicsArt ແບບປົກກະຕິ. ມັນຈະເດ້ງໜ້ານີ້ຂຶ້ນມາ ໃຫ້ກົດເລກບວກເນາະ. ບວກຂຶ້ນໄປ ແລ້ວເຮົາເລື່ອນໆຫາແບັກກຣາວທາງຫຼັງໃຫ້ເປັນພື້ນສີຟ້າເດີພີ່ນ້ອງ. ເລື່ອນໆຫາ ເລື່ອນໆຫາເລີຍ ຈົນມັນເຫັນຕົວນີ້ ເຫັນບໍ່? ເຮົາມາປັບໃຫ້ມັນເປັນສີຟ້າທີ່ເຮົາຕ້ອງການ. ອ້າວ ຖ້າວ່າເລືອກໄດ້ແລ້ວ ກໍກົດຢືນຢັນໄປເລີຍ. ອ້າວ ຈະເຂົ້າມາສູ່ໜ້າແອັບແລ້ວ. ແລ້ວຕອນນີ້ເຮົາຈະມາເພີ່ມຮູບພາບເນາະ, ກໍຄືໄປເອົາຮູບເສື້ອນັ້ນມາທີ່ເຮົາດາວໂຫຼດປະໄວ້ນັ້ນນະ, ກົດເພີ່ມເຂົ້າມາ ແລ້ວກໍມາຂະຫຍາຍເອົາສ່ຳພໍດີພໍງາມກ່ອນ ເພື່ອເຮົາຈະຕົບແຕ່ງອີກເທື່ອໜຶ່ງ. ເອົາປະມານນີ້ເນາະ. ໂອເຄ ໄດ້ແລ້ວກໍຢືນຢັນໄປອີກ. ແລ້ວເຮົາຈະໄປເພີ່ມຮູບພາບທີ່ເຮົາຖ່າຍປະໄວ້ນັ້ນມາ. ແຕ່ຂ້າພະເຈົ້າເອງບໍ່ໄດ້ເອົາຮູບຕົວເອງເນາະ, ໄປເອົາຮູບຜູ້ອື່ນມາລອງເຮັດໃຫ້ເບິ່ງ. ພາຍຫຼັງທີ່ເຮົາໄດ້ຮູບສອງຮູບນີ້ມາຕໍ່ກັນແລ້ວ, ມາເລືອກສ່ວນທີ່ເຮົາຕ້ອງການນັ້ນໄວ້ ກໍຄືສ່ວນຄໍເທົ່ານັ້ນ ແລ້ວກົດຢືນຢັນໄປເລີຍ. ໂອເຄ ແລ້ວເຮົາມາຕັດອອກເນາະ, ເອົາກົດຕົວບ່ອນນີ້ເນາະ ຕັດອອກ. ນີ້ ເຮົາຈະເລືອກພາບທີ່ເປັນໂຕຄົນເນາະ, ສາກຫຼັງເຮົາຈະບໍ່ຕ້ອງການໝົດ ແລ້ວມັນຈະຄຣອບໃຫ້ເຮົາອັດຕະໂນມັດນະ ແບບນີ້ເນາະ. ແລ້ວເຮົາກໍກົດບັນທຶກໄປເລີຍ. ອ້າວ ໄດ້ຮູບມາຮຽບຮ້ອຍແລ້ວ, ເຮົາກໍມາຂະຫຍາຍຮູບຄົນເຮົາໃຫ້ມັນພໍດີກັບເສື້ອ, ພິເສດກໍແມ່ນບ່ອນຄໍ ໃຫ້ຕິດກັບຄໍເສື້ອນະ. ເຮົາຕ້ອງເລື່ອນພາບຄວາມທຶບເນາະ ໃຫ້ມັນຈາງໆໄວ້ກ່ອນ ເພື່ອເຮົາຈະເຫັນສອດກັນໄດ້ລະຫວ່າງຄໍກັບເສື້ອ. ຖ້າວ່າເຮົາກະລະດັບພໍດີກັນແລ້ວ, ແລ້ວເຮົາຈະມາກົດບ່ອນຢາງລົບເນາະ ເພື່ອເຮົາຈະມາລົບພາບສ່ວນເກີນທີ່ເຮົາບໍ່ຕ້ອງການນັ້ນອອກໄປ. ນັ້ນ ກົດຕົວຢາງລົບແລ້ວກົດລົບເລີຍເນາະ, ລາກນິ້ວມືນີ້ໄປເລີຍ. ຕ້ອງການແຕ່ສ່ວນຄໍເທົ່ານັ້ນເນາະ, ສ່ວນເປັນເສື້ອຜ້າທີ່ເຮົາຖ່າຍໄວ້ນະ ເຮົາລົບຖິ້ມໄປເລີຍ. ນີ້ ຖ້າວ່າຂະຫຍາຍເຕັມໆ ມັນຈະປະມານນີ້, ແຕ່ມັນຈະເຫັນຮູບເສື້ອເຮົາໄປພ້ອມເນາະ. ເຮັດຈາງໆໄວ້ກ່ອນ ແລ້ວເອົານິ້ວມືເຮົານີ້ລາກໄປເລີຍ. ສຳຄັນຕ້ອງແມ່ນກົດບ່ອນປຸ່ມຢາງລົບເນາະ. ນີ້ກໍລົບ ລາກລົບໄປເລີຍ ບ່ອນທີ່ເຮົາບໍ່ກ່ຽວຂ້ອງ ປະເພດມັນສ່ວນເກີນຫັ້ນນະ ແບບເປັນຄໍເຮົາທີ່ມັນຍາວເກີນ ຫຼືວ່າເປັນສ່ວນເສື້ອຜ້າທີ່ເຮົາບໍ່ຕ້ອງການ ເພາະວ່າເຮົາຕ້ອງການເສື້ອແມ່ນເສື້ອສູດເທົ່ານັ້ນ ແລ້ວເຮົາຕ້ອງການຄໍຂອງເຮົາໄປວາງໃສ່. ອ້າວ ຂັ້ນຕອນມັນກະ ໂຕນີ້ແມ່ນຕ້ອງໃຊ້ຄວາມພະຍາຍາມໜ້ອຍໜຶ່ງເນາະ ເກັບລາຍລະອຽດໃຫ້ມັນໄດ້. ບ່ອນທີ່ສຳຄັນກໍແມ່ນບ່ອນຂໍ້ຕໍ່ລະຫວ່າງຄໍເຮົາກັບເສື້ອ ຕ້ອງໃຫ້ມັນພໍດີກັນເລີຍ ບໍ່ໃຫ້ສ່ວນໃດສ່ວນໜຶ່ງເກີນອອກມາ. ຍິ່ງເຮົາເຮັດລະອຽດເທົ່າໃດ ຮູບພາບອອກມາກໍຈະງາມເທົ່ານັ້ນ. ທຸກຄົນຕ້ອງມີຄວາມພະຍາຍາມເນາະ ໃນຈຸດນີ້. ອ້າວ ລົບໆໄປກ່ອນ ສ່ວນເກີນທີ່ວ່າມັນຢູ່ແຖວນອກໆອອກໄປ ລົບຢ່າງໄວກໍໄດ້. ສຳຄັນແມ່ນຢູ່ບ່ອນຄໍ ແມ່ນເຮົາຕ້ອງຄ່ອຍໆລົບອອກໄປ ບໍ່ໃຫ້ເກີນ. ເຫັນບໍ່ ຄືແບບນີ້ ພາບຕົວຄໍນະມັນເກີນ ມັນກິນໄປແລ້ວເນາະ ເຮົາຕ້ອງມາເຕີມຄືນ ກໍກົດໂຕກາບິກນີ້ເນາະ ກົດລາກຄໍຄືນນີ້ ກົດ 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 ມາແຕ້ມຄືນ ບໍ່ໃຫ້ມັນເກີນ. ຖ້າວ່າມັນເກີນມັນກໍບໍ່ງາມເນາະ. ໂອເຄ ຄ່ອຍໆເກັບໄປ ຄ່ອຍໆເກັບເທື່ອລະໜ້ອຍ ເກັບເທື່ອລະໜ້ອຍອອກໄປ. ນີ້ເຮົາກໍຈະໄດ້ຮູບປະມານນີ້ແຫຼະເນາະ ບ່ອນເກັບຄໍເສື້ອໜ້າຈະວ່າຜ່ານແລ້ວ. ນີ້ ເບື້ອງນີ້ເດ້ ເບື້ອງນີ້ກໍຈະໄດ້ແລ້ວ. ນີ້ ຕ້ອງລະອຽດເນາະຈຸດນີ້. ອ້າວ ໂອເຄ ດຽວຂະຫຍາຍອອກມາກ່ອນເດ້ ເຫັນບໍ່ ມັນກໍຈະເຂົ້າທ່າແລ້ວເນາະ. ນີ້ເຮົາຈະມາເລັ່ງພາບຄວາມທຶບໃຫ້ມັນແຈ້ງຂຶ້ນ ແລ້ວເຮົາກໍເຫັນໄດ້ວ່າເສື້ອເຮົາກັບຄໍເຮົາມັນຈະແມັດກັນແລ້ວຕອນນີ້ ມັນກໍຈະງາມ. ແລ້ວເຮົາມາເກັບພາບຄືນເນາະ ທີ່ວ່າມັນເກີນມັນຫຍັງຕ່າງໆ ກໍວ່າໄປ ທຸກຄົນກໍຕ້ອງມາເກັບຄືນ. ຖ້າວ່າມັນໄດ້ແລ້ວເນາະ ນີ້ຮູບພາບເຮົາ ແລ້ວກໍເສື້ອເຮົາ ມັນກໍຈະໄດ້ແລ້ວ ເຮົາກໍກົດຢືນຢັນໄປເລີຍ. ແລ້ວເຮົາກໍສາມາດປັບຄວາມແຈ້ງເຂັ້ມພາບຕ່າງໆຂອງເຮົາໄດ້ເນາະ ສາມາດແຕ່ງຮູບໄດ້. ຢາກໃຫ້ມັນຂາວ ຢາກໃຫ້ດຳ ດຳຄືຊິມີໃຜຢາກເຮັດດອກເນາະ ເອົາຂາວໆ ງາມໆ ພໍດີງາມ. ແຕ່ວ່າຜູ້ນີ້ຫຼໍ່ແລ້ວ ເຮົາເອົາສ່ຳເກົ່າຂອງລາວນີ້ແຫຼະ. ແນ່ ໄດ້ແລ້ວກໍຢືນຢັນໄປ ແລ້ວເຮົາກໍມາຄຣອບເນາະ. ບາດນີ້ຂັ້ນຕອນໃກ້ຈະຈົບແລ້ວ ຄຣອບເອົາເປັນຂະໜາດ 3 ຄູນ 4 ແນ່ ຕົວນີ້ ແລ້ວເລືອກ 3 ຄູນ 4 ເຫັນບໍ່? ປະມານນີ້ ແລະຕ້ອງເບິ່ງຄືນເນາະ ຮູບພາບເຮົາຕ້ອງມັນສະເໝີຢູ່ທາງກາງນະ ແລ້ວກໍເລື່ອນໆເຊື່ອນຫາ ເອົາຈົນມັນພໍໃຈຫັ້ນແຫຼະ ແລ້ວກໍກົດຢືນຢັນໄປ. ແລະຂັ້ນຕອນສຸດທ້າຍຂອງເຮົາກໍຄືເຊບເນາະ ບາດນີ້ບັນທຶກເຂົ້າເລີຍໃນເຄື່ອງເຮົາ. ກໍຖືວ່າຂັ້ນຕອນການແຕ່ງຮູບຂອງເຮົາກໍມີພຽງແຕ່ສ່ຳນີ້ເນາະ. ຖ້າໝູ່ເພື່ອນຜູ້ໃດຫາກຖືກໃຈ ກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ການເຮັດຄລິບດ້ວຍ.